ນັກຮຽນມັກເກັບຕົວບໍ່ມີໝູ່ ອາດມີສາເຫດມາຈາກ ນັກຮຽນຜູ້ນັ້ນບໍ່ມີຄວາມໝັ້ນໃຈໃນຕົວເອງ, ເປັນຄົນຂີ້ກັງວົນ ຫຼືວ່າເປັນໂລກອໍທິສຕິກ. ເມື່ອພົບບັນຫາແບບນີ້ຢູ່ໃນຫ້ອງຮຽນ, ຜູ້ເປັນຄູຄວນມີວິທີແກ້ໄຂ. ນັກຮຽນບາງຄົນທີ່ບໍ່ເຂົ້າກັບໝູ່ເພື່ອນ ອາດຈະຍ້ອນຄວາມກັງວົນ, ບໍ່ມີຄວາມໝັ້ນໃຈໃນຕົວເອງ. ການເຮັດກິດຈະກຳແບບກຸ່ມ ອາດເປັນວິທີໜຶ່ງທີ່ສາມາດຊ່ວຍໃຫ້ນັກຮຽນຄາຍຄວາມກັງວົນ, ຄາຍຄວາມບໍ່ໝັ້ນໃຈໃນຕົວເອງໄດ້ ແລະ ສາມາດສົນທະນານຳໝູ່ໄດ້. ການຝຶກໃຫ້ນັກຮຽນມີຄວາມກ້າຫານ, ສາມາດຕອບຄຳຖາມ ແລະ ສາມາດຮ່ວມກິດຈະກຳກັບຄົນອື່ນໄດ້ ອາດຈະເຮັດໃຫ້ນັກຮຽນຄາຍຄວາມກັງວົນລົງໄປໄດ້ອີກລະດັບໜຶ່ງ. ນອກຈາກອາຈານຈະນຳພານັກຮຽນເຮັດກິດຈະກຳແບບກຸ່ມແລ້ວ, ໝູ່ເພື່ອນໃນຫ້ອງກໍມີຄວາມສຳຄັນ, ເພາະວ່າຖ້າມີໝູ່ເພື່ອນໃນຫ້ອງໄປໂອ້ລົມ ຫຼື ສົນທະນາດ້ວຍ, ອາດຈະເຮັດໃຫ້ນັກຮຽນຜູ້ນັ້ນຄາຍຄວາມກັງວົນ ແລະ ລົດຄວາມບໍ່ໝັ້ນໃຈໃນຕົວເອງລົງໄດ້. ວິດີໂອນີ້ແມ່ນໜຶ່ງໃນວິທີການແກ້ໄຂບັນຫານັກຮຽນທີ່ມັກເກັບໂຕ, ບໍ່ກ້າເຂົ້າຫາໝູ່. ວິດີໂອນີ້ແມ່ນສ້າງຂຶ້ນເພື່ອເປັນສື່ການຮຽນການສອນ ແລະ ເປັນແນວທາງໃນການແກ້ໄຂບັນຫາຂອງຄູອາຈານຕໍ່ນັກຮຽນ.